ຂາວ ນີ້ພີ່ນ້ອງເອີຍ. ດຽວແກະໃຫ້ເບິ່ງກ່ອນວ່າມັນຈະເປັນໄປຕາມທີ່ເຮົາສັ່ງມາບໍ່ນີ້ເນາະ. ຮາຕາຊິພີ່ນ້ອງເອີຍ ເອີຍ ໂອ້ ເປັນໃບພັດ ເຮົາຕ້ອງປະກອບເອົາເອງອີກເດ້ເນາະ ຕ້ອງປະກອບເອງອີກເດ້ພີ່ນ້ອງເອີຍ. ອໍ ໂທ້ ຕ້ອງເອົາໄວ້ຄືເກົ່າເດ້ພີ່ນ້ອງເອີຍ. ຕົວນີ້ນະມັນຕ້ອງໄດ້ຕິດຕັ້ງໃສ່ທີຫຼັງກໍໄດ້ພີ່ນ້ອງເອີຍເນາະ ຕົວນີ້. ໂອ້ ນີ້ພີ່ນ້ອງເອີຍ ກໍໝູນເນາະ ເປັນມໍເຕີ ເປັນພັດລົມ. ໂອ້ ໜັກອີ່ຫຼີ ພາມາອີກບາດນີ້ໂລດ. ປາໂທ້ ຄັກແນ່ອີ່ຫຼີອັນນີ້ພີ່ນ້ອງເອີຍເນາະ ໃສ່ຝາແລ້ວອັນນີ້ ລວດເລັວດີເນາະ ເນາະ. ເອີ ໃສ່ຝາເລີຍ. ໂອ້ ງາມເລີຍພີ່ນ້ອງເອີຍເນາະ. ຄັກໆໆໆ ເພາະວ່າທັງຕົວນີ້ນະ ເພິ່ນຍັງຈະເກັບງານຢູ່ພີ່ນ້ອງເອີຍເນາະ ມັນຍັງບໍ່ທັນໄດ້ແລ້ວເນາະ ເພິ່ນຍັງຈະເກັບງານຢູ່ພີ່ນ້ອງເອີຍ. ອໍ ເນາະ ນີ້ພີ່ນ້ອງເອີຍ ທາງຫຼັງກໍຖືວ່າງາມເນາະ. ຈະເປັນທາງຄອນສັງກະສີອອກນີ້ກະປະມານນີ້ພີ່ນ້ອງເອີຍເນາະ. ນີ້ໃສ່ລາຍນີ້ຕັດ. ໂອ້ ງາມ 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 ພີ່ນ້ອງເອີຍ ຫຼັງຈາກເພິ່ນໃສ່ແຜ່ນພູມແຜ່ນຜ້າເນາະ. ເມງລາມໄດ້ກະນີ້ອະ. ເອີ ເມງກະນາລາຍນີ້ລະ ປາລາມອະ. ເອີ ເມງຄົງລາມອະ ຕາລາມຕື່ໄດ້ລາເດັ່ນ ເດັ່ນດົງ ໃສ່ທາງນີ້ນຳຢູ່ໄດ໋ພີ່ນ້ອງເອີຍເນາະ. ໃສ່ເພດານເນາະ ເພດານນີ້ເພິ່ນຈະໃສ່ຕົວນີ້ນຳນີ້. ນີ້ ອໍ ຖືວ່າລວດເລັວເນາະ. ລວດເລັວ ລວດເລັວ ພີ່ນ້ອງເອີຍ ບຸກເນາະ. ໂອ້ ນີ້ເດ້ ໂອ້ ນີ້ພີ່ນ້ອງເອີຍ ອັດແພລານເນາະ. ຕົວນີ້ມັນຈະເປັນຕົວ L ເນາະ ແວັກ ແວັກເຂົ້າໄວ້ນີ້. ອັນນີ້ຢູ່ນອກກຳແພງພີ່ນ້ອງເອີຍເນາະ. ຢູ່ນອກກຳແພງກໍຈະເຫັນປະມານນີ້. ອັນນີ້ເພິ່ນຍັງຈະຕັດເອົາຢູ່ເດີພີ່ນ້ອງເດີ ນີ້ເນາະ. ໄປຊ້ຳມື້ນີ້ ໄປທາງໃດ? ບໍ່ໄດ້ໄປຫາຄຳຫຼ້າຊ້ຳ. ໄປທາງໃດມື້ນີ້? ໂອ້ຍ ພາເພິ່ນໄປອັນ ໄປວັດ ວັດທາດໂພນ. ເອີ ເລີຍບໍ່ໄດ້ໄປ. ໂອ້ຍເນາະວ່າ ກໍເຮັດຫ້ອງນ້ຳມື້ນີ້. ໄປຮອດໃສແລ້ວຫ້ອງນ້ຳ? ຫ້ອງນ້ຳໃສ່ຫຼັງຄາເດີ. ໂອ້ ໄວດີເນາະ. ໄວ. ໄປມື້ອື່ນຈະວ່າເກືອບແລ້ວຈັກເນາະ. ມື້ອື່ນຊິກໍ່. ເອີ ຊິກໍ່. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພໍດີມີກ່ອງມາແຕ່ຝັ່ງໄທພີ່ນ້ອງເອີຍເນາະ ສັ່ງເຄື່ອງມາແຕ່ຝັ່ງໄທ ກໍເລີຍຊິແກະເບິ່ງກ່ອນເນາະ ວ່າມັນຈະຕົງຕາມປົກບໍ່ພີ່ນ້ອງເອີຍ. ຊ່ວງບັນຍາກາດແລງໆເນາະ ດຽວຊິແກະເບິ່ງກ່ອນ. ເປັນພັດລົມພີ່ນ້ອງເອີຍເນາະ ພັດລົມ ອັນນີ້ໃຫ້ທາງບ່າວພອນເພິ່ນສັ່ງໃຫ້ເນາະ ເພາະວ່າເພິ່ນມີແອັບລາຊາດ້າຢູ່ຝັ່ງໄທຫັ້ນນະ ກໍເລີຍໃຫ້ເພິ່ນສັ່ງໃຫ້. ສີຂາວ ນີ້ພີ່ນ້ອງເອີຍ ດຽວແກະໃຫ້ເບິ່ງກ່ອນວ່າມັນຈະເປັນໄປຕາມທີ່ເຮົາສັ່ງມາບໍ່ນີ້ເນາະ. ມາຕາຊິພີ່ນ້ອງເອີຍ ດຽວແກະເບິ່ງກ່ອນ. ແກະເບິ່ງກ່ອນເດີ ບາດນີ້ພີ່ນ້ອງເອີຍເນາະ ຖືວ່າໜັກເຕີບເນາະ. ໃບຮັບປະກັນເຂົາເຈົ້າ ໃໝ່ໆເລີຍພີ່ນ້ອງເອີຍ. ໂອ້ ເປັນໃບພັດ ເຮົາຕ້ອງປະກອບເອົາເອງອີກເດ້ເນາະ ຕ້ອງປະກອບເອງອີກເດ້ພີ່ນ້ອງເອີຍ. ອໍ ໂຕ ຕ້ອງເອົາໄວ້ຄືເກົ່າເດ້ພີ່ນ້ອງເອີຍ. ຕົວນີ້ນະມັນຕ້ອງໄດ້ຕິດຕັ້ງໃສ່ທີຫຼັງກໍໄດ້ພີ່ນ້ອງເອີຍເນາະ. ຕົວນີ້ເປັນແນວປິດເປີດ ເປັນພັດລົມພີ່ນ້ອງເອີຍ. ແຕ່ວ່າໂອເຄພີ່ນ້ອງເອີຍເນາະ. ຮະ ອໍ ຖືວ່າໜັກເຕີບເນາະ ອິນເວີເຕີໄດ໋. ໃບຮັບປະກັນ ໃຫ້ນ້ອງມາຈັບກ້ອງໃຫ້ໜ່ອຍ. ໂອ້ ນີ້ພີ່ນ້ອງເອີຍ ກໍໝູນເນາະ ເປັນມໍເຕີ ເປັນພັດລົມ. ໂອ້ ໜັກອີ່ຫຼີ. ໂອ້ ໜັກອີ່ຫຼີ. ໜ່ວຍຫຼອດໄຟ ພັດລົມ. ເອົ້າ ມັນມີໃບພັດມັນຕ່າງຫາກອີກເດ້ນີ້ນະ. ນີ້ເດ້ ນີ້ເດ້ ມາຫຼອດໄຟຄືພັດລົມຈ້ະ. ເອີ ມັນເປັນໃບພັດນີ້ນະ. ມາປະກອບເອົາເອງບໍ່? ເຮົາຕ້ອງມາປະກອບເອົາເອງ. ມັນເປັນ ເອີ ນັ້ນມັນອັນຈານ ມັນອັນນີ້ມັນຄື ມໍເຕີມັນເດ້. ເອີ ເຕີມັນຄື ຫຼືວ່າເປັນກົມໄປຊັ້ນ ຄືຫຼອດໄຟແທ້ ແຕ່ວ່າ ທີ່ສະລະບຽງຫັ້ນ ຕົວນີ້ນະ. ແກະເບິ່ງກ່ອນພີ່ນ້ອງເອີຍເນາະ ແຕ່ວ່າມັນບໍ່ນີ້ເດ້ ໃບມັນຕົວນີ້ເນາະ ໃບເດັກບໍ່? ໃບມັນ ໃບເດັກບໍ່ພໍ່? ໃບເດັກ. ເອີ ໃບເດັກນີ້ເນາະ. ສະບາຍດີເດີ. ໂດຍ ສະບາຍດີ. ຈັກໃບ? ມັນມີສາມບໍ່? ສາມໃບ ສາມໃບ ສາມໃບ. ໃບລະອັນບໍ່? ຮະ? ເຮົາຕ້ອງໄດ້ປະກອບເອົາ. ທີ່ນີ້ເປັນໜ່ວຍ ເອົານີ້ເດ້ ເຮົາຕ້ອງຫັນໃສ່ນີ້ນີ້. ຫັນໃສ່ອັນລະໃບບໍ່? ເອີ ວ່າແບບໃດ? ເອົາ ມັນມີສາມຊ່ອງເນາະ. ນີ້ເດ້ ຊ່ອງນີ້ ຊ່ອງນີ້ ຊ່ອງນີ້. ເດ້ ໜັກເນາະ. ອໍ ມໍເຕີມັນລວດ ມັນບໍ່ຖືກດີ. ພີ່ນ້ອງເອີຍ ມີຂອງກຸງຂອງເກາະ ບໍ່ເປັນດອກ ວ່າຊັ້ນກໍໄດ້. ໄປ ເຊັກເບິ່ງສິນຄ້າຊື່ ໆ. ແມ່ນ ຂາຍເຊັກເບິ່ງຊື່ໆ ພີ່ນ້ອງເອີຍ. ພໍດີມາແຕ່ເວັນແດ່ມື້ນີ້ກໍໄດ້. ນີ້ຄືຊິເປັນໂກບຫົວມັນນັ້ນເນາະ. ຮະ? ຄືຊິເປັນອັນວ່າໝ່ອງກວບໝ່ອງຫົວມັນຫັ້ນ. ແມ່ນ ໝ່ອງກວບໝ່ອງອັນນັ້ນມັນຫັ້ນ. ເອົາໄວ້ຄືເກົ່າກ່ອນພີ່ນ້ອງເອີຍ ແກະເບິ່ງສິນຄ້າ ເຊັກເບິ່ງກ່ອນເນາະ. ມໍເຕີບັກໃຫຍ່. ແລ້ວເຮົາຈຶ່ງປະກອບ. ມັນຈະເປັນອັນນີ້ເດ້ເນາະ. ເປັນຍ້ອນບໍ່ພໍ່? ແບບຍ້ອນບໍ່? ຮະ? ແບບຍ້ອນລົງມາ. ແມ່ນ ແບບຍ້ອນແຫຼະ. ເອີ ນຶກວ່າຕິດເທິງໃສ່ຫຼານເລີຍ. ບໍ່ ຕິດແມ່ນວ່າພຽງແຕ່ເພດານ. ນີ້ເດ້ ນີ້ ນີ້ເດ້ ມັນເປັນນີ້. ໂອ້ ມັນຊິເປັນລັກສະນະແບບນີ້. ເປັນປະມານນີ້ພີ່ນ້ອງເອີຍເນາະ. ເອີ ເຊັກເບິ່ງສິນຄ້າພີ່ນ້ອງເອີຍເນາະ ວ່າມັນມາຄົບບໍ່ຊີ້ນະ. ຖືວ່າຄົບເນາະ. ມາແລ້ວກໍແກະເບິ່ງເລີຍ. ມາແລ້ວຈຶ່ງປະກອບ. ແມ່ຊ່າງເພິ່ນຕິດໃຫ້ແລ້ວ ນີ້ກໍໄດ້ ເຮັດບໍ່ເປັນໄດ້ວ່າຊັ້ນນະ. ຢ້ານມາບໍ່ທັນຢູ່ຕິ ກັນໃຈຢູ່. ເອີ ເຮົາ ມັນສາຍ ວ່າມາໄວເນາະ ມັນຕ້ອງມີສາຍໄຟຕ່າງຫາກເດ້. ດຽວຈະໃຫ້ເພິ່ນຕິດຕັ້ງໃຫ້ເນາະ ໄວ້ດີກວ່າພີ່ນ້ອງເອີຍ ຖືວ່າຄົບເນາະ. ສີຂາວຕາມປົກ ຕາມທີ່ເຮົາສັ່ງເລີຍ 48 ນິ້ວ 48 ນິ້ວພີ່ນ້ອງເອີຍ. ໄປ ດຽວຊິໄປອັບເດດເບິ່ງເຮືອນກ່ອນ ມາອີກຮອບນີ້ກໍໄວດີເນາະ. ໂດຍ ເອົາໄປຢ້ານມັນນັ້ນເດ້ ກັນແຕກ ໃຫ້ເດັກນ້ອຍຫຼິ້ນເນາະ ເດ້ ເອົາໄວ້ຕົວນີ້ພີ່ນ້ອງເອີຍເນາະ. ມື້ນີ້ເພິ່ນ ປ້າເພິ່ນມາເຮືອນມື້ນີ້ເນາະ. ແມ່ ຂ້ອຍຜູ້ນີ້ຄືນແດ່ ວ່າແລ້ວ ເຮົາກໍວ່າແລ້ວເນາະ. ເປີດຫົວເລີຍ ໃຊ້ພໍນະ ເຫັນເດັກນ້ອຍຫຼາຍບໍ່ໄດ້ອີກເດ້ເນາະ ຢ້ານແລ້ວກ່ອນ. ສາມແມ່ບໍ່ໄດ້ບໍ່ ສາມແມ່ບໍ່. ບອກພໍ່ຢ່າມາເຮັດຫ້ອງນ້ຳເດີ. ໂດຍ ແລ້ວດຳນາບໍ່ໃຫ້ຢູ່ຊື່ໆເດ້. ພັກຜ່ອນມື້ນີ້ ອ່ານກັນແລ້ວວ່າ ນີ້ລູກເພິ່ນພີ່ນ້ອງເອີຍເນາະ ລູກ ພໍດີລູກສີ່ ພໍ່ທຸກລົກມາຢູ່ ວ່າ ໂດຍ ໂດຍ ມີງານມີການແລ້ວກໍຈະເຮັດພໍໄດ້ຊື້ລູກກິນ. ເດ້ ຜູ້ທີສີ່ຜູ້ຫຼ້າ ຜູ້ທີສີ່ຜູ້ຫຼ້າບໍ່? ໄປຊະ ພັກຜ່ອນຈັກມື້ຈັກໃດກໍມາເນາະ. ໄປ ດຽວຊິເບິ່ງເຮືອນກ່ອນ ແຕ່ມັນຊິຄ່ຳເນາະ. ພໍດີເພິ່ນໃຫ້ເພິ່ນພັກຜ່ອນຈັກມື້ສອງມື້ກ່ອນເນາະ ຈັກໜ້ອຍເພິ່ນຮ້າຍເດ້ເນາະ. ດຳນາແລ້ວປຸບໂລດ ເບິດປີເລີຍວ່າ ດຳນາແລ້ວປຸບໂລດ ເຫັນລະວ່າໂລດຕິ. ພີ່ນ້ອງເອີຍ ຕອນນີ້ກໍຖືວ່າເພິ່ນ ພີ່ນ້ອງເອີຍເນາະ ຕັດພາບມາອີກ ຕັດພາບມາອີກ ບາດນີ້ລົດໃສ່ຝາໄດ້ ພີ່ນ້ອງເອີຍ ຖືວ່າລວດເລັວເນາະ. ໃສ່ຝາ ໃສ່ເພດານ ທັງຄອນສັງກະສີອອກໄດ້ ພີ່ນ້ອງເອີຍເນາະ ຖືວ່າລວດເລັວອີ່ຫຼີ ເດີນຟືນເດີນໄຟ ເຂົ້າໄປຕາມລະບົບລະບຽບ ແລ້ວກະແມ່ນໃສ່ຝາບາດນີ້ ພີ່ນ້ອງ ຫຼັງຈາກທີ່ວ່າເດີນຟືນເດີນໄຟແລ້ວເນາະ. ເພາະວ່າມື້ນີ້ກະບໍ່ແຊນສັ່ງ ຄຸຍທາງແມ່ເພິ່ນໃຫ້ສັ່ງພັດລົມເນາະ ມາໃສ່ທາງລະບຽງນີ້ ກໍເລີຍເອົາມາແກະເບິ່ງ ພີ່ນ້ອງເອີຍ. ໄປລົງໄປເອົາຢູ່ສະຫວັນພຸ້ນແຫຼະ ມື້ເຊົ້ານີ້ເນາະ ກໍເລີຍມາແກະເບິ່ງ ເຊັກເຄື່ອງເບິ່ງວ່າຄົບບໍ່ຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນເນາະ. ມາ ດຽວເຮົາຊິມາເບິ່ງຝາທາງຫຼັງກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາອີກບາດນີ້ໂລດ ປາໂທ້ ຄັກແນ່ອີ່ຫຼີອັນນີ້ ພີ່ນ້ອງເອີຍເນາະ. ໃສ່ຝາແລ້ວອັນນີ້ ລວດເລັວດີເນາະ. ໃສ່ຝາເລີຍ. ໂອ້ ງາມເລີຍພີ່ນ້ອງເອີຍເນາະ. ຄັກໆ ເພາະວ່າທັງໂຕນີ້ນະ ເພິ່ນຍັງຈະເກັບງານຢູ່ພີ່ນ້ອງເອີຍເນາະ ມັນຍັງບໍ່ທັນໄດ້ແລ້ວເນາະ ເພິ່ນຍັງຈະເກັບງານຢູ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ທາງຫຼັງກໍຖືວ່າງາມເນາະ. ຈະເປັນທາງຄອນສັງກະສີອອກນີ້ກະປະມານນີ້ພີ່ນ້ອງເອີຍເນາະ. ນີ້ໃສ່ລາຍນີ້ຕັດ ໂອ້ໂຫ ງາມໆໆ ພີ່ນ້ອງເອີຍ. ຫຼັງຈາກເພິ່ນໃສ່ແຜ່ນພູມແຜ່ນຜ້າເນາະ ຄັກແລ້ວ ຄັກແລ້ວບາດນີ້ ໂທ້ ນີ້ພີ່ນ້ອງເອີຍເນາະ. ອັນນີ້ຢູ່ທາງຫຼັງບ້ານພີ່ນ້ອງເອີຍເນາະ ທາງຫຼັງບ້ານທີ່ວ່າເພິ່ນເຂົ້າຝານັ້ນເນາະ. ເຮົາແນມຂຶ້ນໄປທາງຝາກໍຈະເປັນປະມານນີ້ ເພິ່ນໃສ່ຊິລິໂຄນນະພີ່ນ້ອງເອີຍ. ເພິ່ນຈະ ຕາມຂອບມັນນີ້ເພິ່ນເອົາຊິລິໂຄນແລບໃສ່ເນາະ ມີຊິລິໂຄນຈິກໆໄວ້ ເພື່ອວ່າບໍ່ໃຫ້ນ້ຳເຂົ້າຊີ້ນະ. ນີ້ ຊິລິໂຄນຈິກໄວ້ເລີຍພີ່ນ້ອງເອີຍເນາະ. ໂອ້ ຄັກຫຼາຍ ຄັກຫຼາຍ. ດຽວເຮົາຊິພາໄປເບິ່ງທາງໜ້າບ້ານບັດນີ້ພີ່ນ້ອງເອີຍ. ເມື່ອເຊົ້ານີ້ອອກໄປເພິ່ນຍັງບໍ່ທັນໄດ້ໃສ່ຝາເນາະ ກັບມາອີກບັດນີ້ໃສ່ຝາ ກືອບແລ້ວພີ່ນ້ອງເອີຍ. ໂທ້ເນາະ ໄວແຮງ. ບັນຍາກາດກໍເປັນສີມືດໆໄດ໋ພີ່ນ້ອງເອີຍ. ໂອ້ ເນາະ ເຄື່ອງນີ້ຍັງອີກຫຼາຍພີ່ນ້ອງເອີຍ ນີ້. ເພິ່ນກຳລັງເດີນໄຟພີ່ນ້ອງເອີຍເນາະ ກຳລັງເດີນໄຟ. ອາໂລກັບປູຮຽບຮ້ອຍ. ອໍ ກຳລັງເດີນສາຍໄຟ. ຖືວ່າລວດເລັວເນາະ. ໂອ້ 10 ຊັງຕີ 10 ຊັງຕີ. ນີ້ພີ່ນ້ອງ ເພິ່ນຈະເປັນປັກເປັນປັກຢູ່ເນາະ. ນີ້ຈະເປັນໝ່ອງຕິດແອພີ່ນ້ອງ. ແອນີ້ມັນຕິດຢູ່ນີ້ໜ່ວຍໜຶ່ງເນາະ ແລ້ວກະທາງໃນກະໝ່ອງເຊິ່ງໂປ່ງຢ້ຽມເນາະ. ຊ່າງໄຟເພິ່ນມາແລ້ວພີ່ນ້ອງເອີຍ. ກະຊ່າງໄຟ. ອ້າຍ ໄຟນີ້ໃຫ້ເພິ່ນມາລົງໄວ້ເລີຍບໍ່? ໄຟນີ້ໃຫ້ເພິ່ນມາລົງໄວ້ເລີຍບໍ່? ກົງເຕີໄຟຫັ້ນນະ. ກົງເຕີໄຟຫວາ? ແມ່ນ. ງວນນັ່ງເດ້ ເນາະ. ກົງເຕີເຫາະ? ແມ່ນ ມັນມີກົງເຕີໄຟ ລົງກົງເຕີໄຟຕ່າງຫາກເດ້. ຫຼືວ່າເຮົາເລີນ ເຮົາແລ້ວແຫຼະຈັ່ງນັ້ນບໍ່? ຈັ່ງໃສ່ບໍ່? ໂອ້ ຄັນມີກໍແລ່ນມາໃສ່ ແລກກ່ອນນະ. ດຽວກະ ເພາະວ່າເຮົາໃສ່ກົງເຕີໃໝ່ເລີຍເດ້. ໃຫ້ຍິງໃສ່ນີ້ເລີຍ. ເພາະວ່ານັ້ນນະ ຊ່າງໄຟເພິ່ນນະ. ໂອ້ ຊ່າງໄຟນະ ນີ້ຊ່າງໄຟ. ເຈົ້າຊິມາແລ່ນໃສ່ເລີຍນະ. ເພາະວ່າ Quạt kéo ngoan ở thế, thì mũi chân sống mình có được quạt, cho nên là cái quạt. ເອົາໄວ້ Quạt à? ໂອ້ Cái điện na lại như là anh làm đi ba làm. Điện na này. Thì mình đổi từ đấy ra đó cho họ. Mình làm được cái này à? Cái na lại như là ba làm à? Mình không làm à? Ta làm từ đây ra đến đâu luôn. ຊ່ວຍເອົາມາໃສ່ນີ້ໃຫ້ແລ້ວລະ ມີແຕ່ວ່າຕໍ່ຢູ່ນັ້ນມານີ້ລະ ຢູ່ນີ້ລະ ໃນເຮືອນນີ້ລະ ເຂົາເຈົ້າຕໍ່ເອງ. ອໍ ມີແຕ່ວ່າໂຕນີ້ຊິເຮັດ ມີເງິນໄວ້ໃຫ້ແມ່ນບໍ່? ຊິເຮັດເງິນໄວ້ ໂອເຄ. ມີແຕ່ວ່າຕໍ່ຢູ່ໃສ່ນີ້ໃຫ້ເຂົາເຈົ້າ. Anh làm à? ເພາະວ່ານັ້ນກໍໃຫ້ເພິ່ນມາລົງກົງເຕີໄວ້ໃຫ້ນີ້ເລີຍຊີ້ນະ ແລ້ວເຮົາກໍຕໍ່ໃສ່ເລີຍຊີ້ນະ. Quay ngoài này hả? Trong này hả? Ở đây, ok. ຊື້ມາແລ້ວ ເອົາມາແລ້ວ ເອົາມາແລ້ວ ສັ່ງມາແລ້ວ ພັດລົມນະ. Cái này sau sau đi. Cái này ok à này. Rồi bắt đầu mày cái này. Cái này xuống đây này là mình ra này. Ok. Ok đi. ໂດຍ ໂອເຄຢ່າງດຽວເລີຍພີ່ນ້ອງເອີຍເນາະ ໂອເຄຢ່າງດຽວ ງາມບໍ່? ພີ່ນ້ອງເອີຍເນາະ ນີ້ ອັນນີ້ຈະເປັນທາງ ນີ້ພີ່ນ້ອງເອີຍ ຝາໂຕນີ້ນະ ແຜ່ນໂຕນີ້ນະ ເພິ່ນຈະໃສ່ທາງນີ້ນຳຢູ່ໄດ໋ພີ່ນ້ອງເອີຍເນາະ ໃສ່ເພດານເນາະ ເພດານນີ້ເພິ່ນຈະໃສ່ໂຕນີ້ນຳນີ້ ນີ້ ເພິ່ນຈະເອົາໄວ້ຕິດເພດານ ໂຕນີ້ ລາຍນີ້ເນາະ ເພດານທາງນອກພີ່ນ້ອງເອີຍ. ແລ້ວເພິ່ນໃສ່ຝາແລ້ວເນາະ ເພິ່ນໃສ່ໂຄງໃສ່ໄຟ ນີ້ ຝາທາງຂ້າງເບື້ອງນີ້ກະພີ່ນ້ອງເອີຍ. ອໍ ຖືວ່າລວດເລັວເນາະ. ລວດເລັວ ລວດເລັວພີ່ນ້ອງເອີຍ ພີ່ນ້ອງເອີຍເນາະ. ທາງນີ້ເພິ່ນກໍເດີນສາຍໄຟ ທາງນີ້ ນີ້ຊ່າງໄຟ ນີ້ກໍຊ່າງໄຟພີ່ນ້ອງເອີຍ. ແລ້ວກໍມາກັບມື້ອື່ນ ມື້ອື່ນເພິ່ນຊິມາລົງໃສ່ ຂອງເຕີໄຟລົງໃສ່ເລີຍ. ຮະ? ແຕ່ວ່າອ້າຍເພິ່ນວ່າງຢູ່ບໍ່? ຍັງບໍ່ໄດ້ຖາມເພິ່ນຊ້ຳເນາະ. ມາລົງມື້ອື່ນເລີຍກໍໄດ້ບໍ່? ເອົາແລ້ວເລີຍກໍໄດ້ ເພາະວ່າວຽກເຂົາຊິມີແຕ່ ສາຍມັນເຮົາລົງຮອດໃສ? ເຮົາດຶງລົງມານີ້ຊື່ແມ່ນບໍ່? ສາຍມັນນະ ເຮົາດຶງລົງມາຕົງແລ້ວເຮົາກໍຫຍິບໃສ່ ຫຍິບໃສ່ເລີຍແມ່ນບໍ່? ແມ່ນ ຕ້ອງເອົາສາຍ ແລ້ວແຕ່ເຂົາເຈົ້າຊິສຸດໃສ່ກໍໄດ້. ນີ້ເດ້ ນີ້ເດ້ ສາຍໂຕນີ້ເພິ່ນຊິເອົາມານີ້ ເພິ່ນຊິໜິບມາໄວ້ນີ້ ນີ້ ເອົາວ່ານັ້ນກໍ ເວລາ ເພາະວ່າຂອງເຮົາມັນຕ້ອງເປັນຄືເນາະ ເອົາຄືແລ່ນຂຶ້ນມາແລ້ວເຂົ້າຫຼັງຄານີ້ນະ ເພາະວ່າພວກນັ້ນໃສ່ ພວກນັ້ນຕ້ອງແລ່ນມານອກພີ້ເນາະ. ມາຕໍ່ກັນຕົວນີ້ ວ່າມັນເປັນສາຍທອງເນາະ ອອກມາແຕ່ພຸ້ນເນາະ. ເປັນສາຍທອງ ເປັນສາຍທອງ ໂຕສາຍໂຕນີ້ເດ້. ອັນນີ້ເຮົາອອກຈາກກົ້ນໂຕນີ້ ເຮົາກໍຊິປ່ຽນເປັນສາຍທອງຊະ ເພາະວ່າຄັນເອົາສາຍອາລຸຍມານີ້ ມັນຊິໄປຕໍ່ກັບສາຍທອງ ແລ້ວມັນຢາກມາກິນເກືອແລ້ວບໍ່ໄດ້ ຍາກ. ເພາະວ່າເຂົາໃຫ້ມາເປັນສາຍອາລຸຍເດ້. ສາຍແບບໃດລະ? ເປັນສາຍ ບໍ່ແມ່ນສາຍທອງຫັ້ນນະ. ບໍ່ແມ່ນສາຍທອງ ສາຍຂາວນີ້ ສາຍດຳຫັ້ນແຫຼະ ແຕ່ວ່າມັນເປັນສາຍອາລຸຍ. ສາຍແບບຊີ້ບໍ່? ເປັນສາຍແບບຊີ້ແຫຼະ. ແຕ່ມັນບໍ່ແມ່ນສາຍທອງ ເຮົາເອົາເຂົ້າໄປເລີຍ ເຮົາເອົາເຂົ້າໄປເລີຍ ຮອດພຸ້ນເລີຍ ໂອເຄຢູ່ ເປັນສາຍອັນນັ້ນກໍໄດ້ຢູ່ ແຕ່ວ່າເຈົ້າຈະເອົາສາຍໃຫຍ່ອອກມານີ້ເນາະ. ສາຍມັນມີສ່ວນຢູ່ນີ້ຊີ້ນະ. ມາຕໍ່ກັນນີ້. ແຕ່ວ່າຂອງເຮົາມັນເປັນສາຍທອງ ບໍ່ຢູ່ຄັກ ເຂົາໃຫ້ມາບໍ່ແມ່ນສາຍທອງ. ຄັນເຮົາຊິໄດ້ປ່ຽນສາຍທອງໃສ່ ແບບເຮົາຊິໄດ້ຊື້ໃໝ່ນະ ຊື້ໃໝ່ກໍບໍ່ຫຼາຍແມັດແລ້ວ. ສາຍທອງ ສາຍທອງ ມັນເປັນສາຍແບບນີ້ບໍ່? ສາຍຕົວນີ້ບໍ່? ມັນເປັນສາຍແບບນີ້ແຫຼະ ແຕ່ມັນເປັນທອງ. ທອງ ເວລາເຮົາຕໍ່ກັບສາຍເບີ 6 ນັ້ນແຫຼະ ມັນຈະທອງກັບທອງຕໍ່ກັນ ແລ້ວມັນບໍ່ມີບັນຫາ. ມັນບໍ່ມີບັນຫາພາຍຫຼັງ ຄືວ່າທອງກັບອາລຸຍຕໍ່ກັນດຽວນີ້ກໍບໍ່ມີບັນຫາຄືກັນ ແຕ່ມັນຊິມີບັນຫາພາຍຫຼັງ. ເອົ້າ ຈັ່ງວ່າ ທອງກັບໂຍມມັນຕໍ່ກັນບໍ່ໄດ້ເດ້. ແຕ່ວ່າຖ້າເຮົາຊິຕໍ່ໄດ້ ແຕ່ເຮົາຕ້ອງໄດ້ ມັນມີອຸປະກອນຕໍ່ຂອງມັນຢູ່ ມັນກໍຕ້ອງໄດ້ຊື້ອຸປະກອນຕໍ່ ຫຍັງຫຼາຍໆແນວ. ມັນສາຍຕົວນັ້ນມັນເປັນຂາວໆນະບໍ່? ຕົວຂາວໆນະບໍ່ ອັນສາຍໂຍມນະ? ຄັນວ່າເຮົາເອົາເລີຍເຂົ້າໄປພຸ້ນເລີຍກໍໄດ້. ອໍ ສົມມຸດວ່າເຮົາຈະເອົາຍິງເຂົ້າໄປ ອັນນັ້ນເລີຍກໍໄດ້ແມ່ນບໍ່? ຕາມວຽກເພິ່ນ ເພິ່ນໃສ່ຕົວນັ້ນກໍສຸດແລ້ວແຕ່ເພິ່ນ ເຮົາກໍ ເອົ້າ ຫຼືວ່າເຮົາຕ້ອງໄດ້ຊື້ສາຍເພີ່ມອີກບໍ່? ແມ່ນ ເຮົາຕ້ອງຊື້ ຊື້ຈາກນີ້ມາໃສ່ນີ້ແມ່ນບໍ່? ບໍ່ ອັນນັ້ນເຂົາມາເລີຍເດ້. ມັນມີແລ້ວແມ່ນບໍ່? ມີສາຍຂາວຂອງເຂົາແມ່ນບໍ່? ສາຍໃຫຍ່ນະ. ເຮົາສົມມຸດວ່າເຮົາຈະເອົາ ຢາກເອົາສາຍທີ່ວ່າຈະເວົ້າຫັ້ນນະ ລົງໄປຮອດພຸ້ນເລີຍນະ. ຄັນວ່າເອົາສາຍທີ່ຮອດພຸ້ນເລີຍແຫຼະ ເປັນສາຍລຸຍເລີຍກໍໄດ້ຢູ່. ເອົາສາຍແບບນີ້ກັບແບບສາຍທີ່ເຈົ້າເວົ້ານະ ຕົວໃດມັນຊິນັ້ນກວ່າກັນ? ຕົວນັ້ນກໍຄັກຄືກັນ ຕົວນີ້ກໍ ໄດ້ຄືກັນ ໄດ້ຄືກັນ ແຕ່ມັນບໍ່ແມ່ນສາຍໃສ່ທໍ່ຂາວ. ນີ້ສາຍໃສ່ທໍ່ມັນເປັນສີ ຄືສີແດງສີດຳ ເຫັນບໍ່? ຫຼືວ່າເອົາສາຍນັ້ນ ຫຼືວ່າຖ້າເອົາສາຍໂຕຂອງເຈົ້າມາເດີນໃສ່ບໍ່ຈ້ະ? ລົງກະລານເລີຍຊີ້ນະ ເຮົາເອົາຈາກນີ້ແລ້ວຍິງໄປຫາພຸ້ນເລີຍຊີ້ນະ ເນາະ. ເປັນອັນນີ້ໄປເລີຍ. ໃຫ້ມັນໄປຫາຈຸດພຸ້ນເລີຍຊີ້ນະ. ແລ້ວເຮົາບໍ່ເອົາສາຍນີ້ນະ ຫຼືວ່າໄດ້ບໍ່? ເອົາສາຍເບີ 10 ເອົາກໍໄດ້ ເພາະວ່າຄັນເອົາສາຍໃຫຍ່ໄປແລ້ວ ມັນຊິເຂົ້າຫົວເບຣກເກີເຂົາ. ພີ່ນ້ອງເອີຍ ສະບາຍດີ. ຕົວຍ່າ ໂອ້ຍ ຄືເຫງົາເອີຍ ຄືເຫງົາແທ້. ຍັງຕື່ນນອນ. ສະບາຍດີ ສະບາຍດີ. ບໍ່ໄດ້ໄປຊ້ຳມື້ນີ້. ໄປທາງໃດ? ບໍ່ໄດ້ໄປຫາຄຳຫຼ້າຊ້ຳ. ໄປທາງໃດມື້ນີ້? ໂອ້ຍ ພາເພິ່ນໄປອັນ ໄປວັດ ບ້ານທາດໂພນ. ເລີຍບໍ່ໄດ້ໄປ. ໂອ້ຍເນາະວ່າ ກໍເຮັດຫ້ອງນ້ຳມື້ນີ້. ໄປຮອດໃສແລ້ວຫ້ອງນ້ຳ? ຫ້ອງນ້ຳໃສ່ຫຼັງຄາເດີ. ໂອ້ ໄວດີເນາະ. ໄວ. ໄປມື້ອື່ນຈະວ່າເກືອບແລ້ວຈັກເນາະ. ມື້ອື່ນຊິກໍ່. ຊິກໍ່ ຊິກໍ່ເນາະ. ແມ່ນ. ບໍ່ຄິດໄດ້ຢູ່ ມາຕາມຫຼັງໝູ່. ໂອ້ ເຈົ້າກໍເຂົ້າໄປພຸ້ນຢູ່ບໍ່ມື້ນີ້? ເຂົ້າ ເຂົ້າ ເຂົ້າ. ອໍ ນີ້ກໍເພິ່ນໄດ້ຄຳວ່ານັ້ນກະ ມື້ອື່ນບໍ່? ມື້ອື່ນຈະໄດ້ໄປຢູ່. ມາເບິ່ງເຮືອນງາມ. ເປັນຈັ່ງໃດ? ເພິ່ນປູກະໂຫຼຮຽບຮ້ອຍເນາະ. ກະໂຫຼນີ້ ຕົວນີ້ເພິ່ນປູກະໂຫຼອັນນີ້ ແຕ່ວ່າທາງໃນມັນຈະເປັນແປ້ນ ແປ້ນ ໃສ່ແປ້ນບໍ່? ແປ້ນແບບ ມັນເປັນກາວອັນໃຫຍ່ພຸ້ນນີ້ ຂ້ອຍກໍບໍ່ຈັກຄືກັນ. ອັນນັ້ນເປັນຍາວໆຫັ້ນເດ້ ເປັນຍາວນະ ເປັນຕ່າງຫາກຫັ້ນນະ. ດຽວມື້ອື່ນເດີ ມື້ອື່ນຊິໄດ້ວຽກຕອນສວຍໆ ແລ້ວຊິເອົາມາໃສ່ໃຫ້. ໃສ່ກໍໄດ້ ພ້ອມ ບາງທີເຮົາໄດ້ໃສ່ໄປ. ໃສ່ກໍ ໃຫ້ເພິ່ນມາໃສ່ໄຟ ລຸງເຕີໄຟ. ເອົາ ອັນນີ້ສາຍນີ້ເພິ່ນຊິໃສ່ເລີຍບໍ່ຈ້ະ? ຄຳວ່ານັ້ນເຮົາບໍ່ໃຫ້ເພິ່ນໃສ່ບໍ່? ຫຼືວ່າບໍ່ໃຫ້ເພິ່ນໃສ່ບໍ່? ຫຼືວ່າເຮົາຊິໃສ່ສາຍນັ້ນຍາວໄດ້ບໍ່? ບໍ່ ຄັນຖ້າເປັນໄປໄດ້ກໍ ອຸ້ຍ ອຸ້ຍ ໃສ່ຕິບ ໄປໂທດແລ້ວບາດນີ້. ໂອ້ ໂທດ ໂທດແລ້ວອ້າຍ. ໂທດ ໂທດ ໂທດ. ໂອ້ ເປັນໂທດໄດ້ນີ້ເນາະ ເປັນໂທດໄດ້ນີ້. ໂອ້ຍ ໂອ້ ມັນລືມ ລືມ. 10 ໂອ້ ເຂົາກໍຫົກ ເຂົາກໍຮອດບໍ່? ຮອດເສົາໄຟບໍ່? ຮອດບໍ່ເສົາໄຟ? ໂທດ ຖາມອ້າຍ ໂທດ. ບໍ່ຮອດ. ຮອດຢູ່ຕິ. ຮອດບໍ່? ຮະ? ເກນີ້ ເກໜ້າ. ອໍ ມູນ ມູນ ວ້າວ Bên này ra đây. Cái này. Ra đây này. Ừ, cái này. ເພາະວ່າໃຫ້ທາງຊ່າງເພິ່ນມາເບິ່ງໄຟ ພີ່ນ້ອງ ມື້ອື່ນ ແລ້ວກໍເພິ່ນຊິມາລົງກົງເຕີເລີຍ. ຕອນນີ້ເພິ່ນກໍມາເລີນໄຟ. Cái này là phay ra đây. Rồi còn ອຶບ ໄປເບິ່ງຂ້າງນອກກ່ອນ ພີ່ນ້ອງເອີຍ. ໃຫ້ຊ່າງໄຟເພິ່ນມາເບິ່ງອັນລົງໄຟໃຫ້ ພີ່ນ້ອງເອີຍເນາະ. ນີ້ກໍເປັນທາງໄຟນອກ ພີ່ນ້ອງເອີຍ. ເພິ່ນຈະເຮັດຮອດຄ່ຳເລີຍເດ້ ພີ່ນ້ອງເອີຍເນາະ. ທາງຊ່າງເພິ່ນນະກຳລັງບຸກເນາະ. ໂອ້ ນີ້ເດ້. ໂອ້ ນີ້ພີ່ນ້ອງເອີຍ ອັດແພລານເນາະ. ຕົວນີ້ມັນຈະເປັນຕົວ L ເນາະ ແວັກ ແວັກເຂົ້າໄວ້ນີ້. ອັນນີ້ຢູ່ນອກກຳແພງ ພີ່ນ້ອງເອີຍເນາະ. ຢູ່ນອກກຳແພງກໍຈະເຫັນປະມານນີ້. ອັນນີ້ເພິ່ນຍັງຈະຕັດເອົາຢູ່ເດີ ພີ່ນ້ອງເດີ. ນີ້ເນາະ ເຮັດຕຶມໆຢູ່ບາດນີ້ ພີ່ນ້ອງເອີຍເນາະ. ອັນນີ້ກໍຈະເປັນເຮືອນໃຫຍ່ ພີ່ນ້ອງເອີຍ ໂຕເຮືອນໃຫຍ່. ນີ້ກໍໂຕເຮືອນຂອງທາງແມ່ຕູ້ເພິ່ນ ໂຕນີ້ເນາະ. ໂທ້ ນີ້ແຫຼະ ນອກກຳແພງ ພີ່ນ້ອງ ກໍປະມານນີ້. ມີຫຍ້າມີຕອງແຫຼະເນາະ ນີ້ຈະໄດ້ເອົາຜ້າມາຊັບອອກເລີຍ ພີ່ນ້ອງເອີຍ. ມັນຈັ່ງກວ້າງເນາະ ທີ່ລົດກາຍໄປກາຍມາ ແລ້ວເພິ່ນຊິມາຫາກຳແພງອີກ ຍາກອີກເນາະ. ນີ້ເດ້ ພີ່ນ້ອງເອີຍເນາະ ນີ້ກໍຈະເປັນເຮືອນຫຼັງໃຫຍ່ທີ່ວ່າປ່ຽນຝາໃຫ້ເນາະ. ທາງແມ່ເພິ່ນນັ້ນແຫຼະ ພີ່ນ້ອງເອີຍ ຫຼືວ່າທາງແມ່ຮັກນັ້ນແຫຼະເນາະ ເພິ່ນເປັນຜູ້ປ່ຽນຝາໃຫ້ເນາະ. ກະແດງອອງຕອງ ບາດນີ້ງາມຄັກປານຫຍັງ ພີ່ນ້ອງເອີຍ. ໂທ້ ສີກະແຕກຕ່າງກັນຢູ່ກັບຕົວນັ້ນເນາະ ຕົວນັ້ນມັນຈະອ່ອນກວ່າ ຕົວນີ້ສີເຂັ້ມເນາະ ມັນຈະສີເຂັ້ມ ພີ່ນ້ອງເອີຍ. ເພາະວ່າຕອນທີ່ວ່າເລືອກມື້ນັ້ນນະ ມັນສີເຂັ້ມກວ່ານີ້ບໍ່ມີ ພີ່ນ້ອງເອີຍ ມັນມີແຕ່ສີຕົວນີ້ກັບສີຂາວ ສີເທົາເນາະ ທີ່ເຮົາຢາກໄດ້. ເຮົາຢາກໄດ້ສີເທົາກໍໄດ້ ກໍມີ ພີ່ນ້ອງເອີຍ. ງາມ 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 ຄັກແລ້ວ ພີ່ນ້ອງເອີຍ. ງາມແລ້ວ ງາມແລ້ວ ຮັບໄປຫຼານໄປນຳ ຖືວ່າເລັ່ງມືແບບສຸດໆເລີຍ ທາງຊ່າງເພິ່ນກໍໄດ້ເນາະ ເລັ່ງມື ພີ່ນ້ອງເອີຍ. ເອົາ ຈັ່ງໃດກໍລໍເບິ່ງ ຕິດຕາມເບິ່ງມື້ອື່ນ ພີ່ນ້ອງເອີຍເນາະ ມື້ອື່ນເດີ ພີ່ນ້ອງເດີ. ເພິ່ນກັບສາຍຟືນສາຍໄຟ ຕິດຕາມເບິ່ງນຳກັນ. ປະມານນີ້ ທາງລະບຽງເພິ່ນກໍຍັງບໍ່ທັນໄດ້ມຸງ ແລ້ວກໍທາງຂອບຂ້າງເພິ່ນກໍຍັງບໍ່ໄດ້ໃສ່ ເພາະວ່າເພິ່ນກໍຄ່ອຍເກັບງານໄປເລື້ອຍໆ ພີ່ນ້ອງເອີຍ. ມື້ນີ້ກໍເດີນສາຍໄຟຂຶ້ນໄຟກໍຖືວ່າສຳເລັດເນາະ ມື້ນີ້ເລື່ອງຟືນເລື່ອງໄຟຖືວ່າຄົບເລື່ອງແລ້ວເນາະ. ໄປຢຽບກະໂລເພິ່ນແຜ່ນໜຶ່ງກິນເນາະ ເພິ່ນຍັງບໍ່ທັນໄດ້ຕັດສ່ວນມັນອອກ. ໂອ້ຍ ວ່າຂ້າແຕ່ຖອຍຫຼັງໄປຖອຍຫຼັງມາ ພີ່ນ້ອງເອີຍ. ເດີ ຢຽບກະໂລເພິ່ນເນາະ ປີນໄປ ພີ່ນ້ອງເອີຍ. ເຈົ້າ ເອົາ ປະມານນີ້ເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ຜິດພາດແນວໃດກໍໄດ້. ເຄື່ອງເພິ່ນກໍວ່າໂຕ ຍັງບໍ່ໄດ້ຫຼາຍພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍໄດ້ເນາະ. ມື້ນີ້ກໍຖ່າຍອັບເດດເຮືອນແມ່ຕູ້ອານົນໃຫ້ພີ່ໃຫ້ນ້ອງເບິ່ງເນາະ ກໍຖືວ່າໃກ້ຈະສຳເລັດແລ້ວ. ຂໍໃຫ້ຢູ່ດີມີແຮງ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຢູ່ດີມີແຮງ ເອົາ ສະບາຍດີເດີ ຕິດຕາມເບິ່ງບັດເພິ່ນໃສ່ຜ້າຂ້າງນີ້ພີ່ນ້ອງເອີຍເນາະ.